ມາພີ່ນ້ອງມາ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນບ່າຍໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ເອົາ ທັກທາຍສະບາຍດີກັນຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ມື້ນີ້ບ່າວລີເນາະ ເຂົ້າມາຫາອັນອ້າຍອາດເນາະ ອ້າຍອາດກັບເອື້ອຍລາວເນາະ ພີ່ນ້ອງໜ້າຊິພໍຈຳກັນໄດ້ດີເນາະ. ທັງອ້າຍອາດກັບເອື້ອຍລາວເນາະ ຢູ່ກັນສອງຄົນຢູ່ທົ່ງໄຮ່ທົ່ງນານີ້ແຫຼະ. ທາງເຮົາກະແຕ່ກ່ອນຫັ້ນ ພາກັນຫາຊື້ທີ່ຊື້ທາງໃຫ້ລາວອຶກກະທຶກຫັ້ນແຫຼະ ແຕ່ມັນກໍບໍ່ໄດ້ເນາະ ຄືພີ່ນ້ອງເຫັນຫັ້ນແຫຼະ. ແລ້ວບັດນີ້ລະກະມີທາງອ້າຍຕຽງເພິ່ນໄປເບິ່ງທີ່ໃຫ້ທົ່ງໄຮ່ທົ່ງນາ ຢູ່ໝ່ອງທົ່ງນາຢູ່ພຸ້ນແຫຼະ ທີ່ບ່າວລີໄປເບິ່ງມື້ກ່ອນຫັ້ນ ໄປເບິ່ງກັບລາວທີ່ມັນໄຮ່ໜຶ່ງຫັ້ນ ເພິ່ນວ່າໄຮ່ໜຶ່ງລະ 50,000 ແຕ່ບັດນີ້ແຫຼະ ອ້າຍຕຽງເພິ່ນໄປຕໍ່ໃຫ້ໄດ້ສອງໄຮ່ວ່າຊັ້ນ. ອ້າຍຕຽງເພິ່ນໄປຕໍ່ໃຫ້ໄດ້ສອງໄຮ່ ມັນໄດ້ຢູ່ ລາວຂາຍໃຫ້ຢູ່ 52,000 ຕ່າງຂໍຕ່າງຊື້ກັນແຫຼະວ່າຊັ້ນເນາະ. ບັດນີ້ລະເງິນເຮົາບໍ່ພໍພີ່ນ້ອງ ເງິນເຮົາມັນບໍ່ພໍ. ຕອນແລກນະຄຸຍກັນມີຢູ່ 40,000 ເນາະ ແລ້ວບັດນີ້ແຫຼະ ບ່າວລີສົ່ງຖາມ ທັກຖາມກັນໃນທີມງານວ່າໃຜມີງົບເທົ່າໃດແດ່ເນາະ. ທັກຖາມນຳບ່າວຊຽງ ບ່າວຊຽງບອກວ່າມີຢູ່ 20,000 ປາຍ 22,000 ຄືວ່າແນວນັ້ນ. ນຳບ່າວຕຽງກໍມີຢູ່ 22,000 ວ່າຊັ້ນເນາະ. 22,000 ກັບ 22,000 ມາໃສ່ກັນມັນກໍເປັນ 44,000 44,000 ນຳບ່າວລີມີຢູ່ປະມານ 9,000 ເນາະ ປະມານ 9,000 ບາດ. ນຳບ່າວຍາວມີຢູ່ 5,000 ມັນເຫຼືອແລ້ວໄດ໋ບາດນີ້ພີ່ນ້ອງເອີຍເນາະ. ຖືວ່າ ໂອ້ ໂອເຄແລ້ວເນາະ ສຳລັບເງິນຊື້ທີ່ດິນຂອງອ້າຍອາດກັບເອື້ອຍລາວນີ້ ຖືວ່າເປັນຂ່າວດີເລີຍ ໂຊກດີເລີຍເດ້ນີ້ພີ່ນ້ອງເອີຍເນາະ. ມື້ນີ້ ເອົາ ບ່າວລີເຂົ້າມາຫາລາວ ແລ້ວກໍຊິມາແຈ້ງຂ່າວດີລາວເລີຍກໍວ່າໄດ້ເນາະພີ່ນ້ອງເນາະ. ຊິມາຄຸຍກັບລາວເລີຍ ເລື່ອງລາຍລະອຽດຕ່າງໆ ເພາະວ່າທາງທີມງານກໍຊິມີພາລະກິດໄປກັນທັງໃຜທັງມັນ ແລ້ວສົງການ ແລ້ວກໍທາງບ່າວຊຽງກໍຄັນວ່າ ຄືວ່າບືນຊິໄດ້ຂຶ້ນເໜືອວ່າຊັ້ນເນາະ. ຖ້າເປັນໄປໄດ້ຢາກໃຫ້ຊື້ບືນເລີຍວ່າຊັ້ນ ທາງບ່າວຊຽງກໍໄດ້ເນາະ. ແຕ່ວ່າທາງບ່າວຕຽງພັດ ບືນຊິພາ ຄືວ່າຊິພາແມ່ຕູ້ໄປຫາໝໍຢູ່ມຸກດາຫານອີກຫັ້ນກໍໄດ້ເນາະ. ທັກຄຸຍກັນ ບ່າວຕຽງບອກວ່າຄັນເປັນໄປໄດ້ ຄັນເປັນໄປໄດ້ຊື້ມື້ນີ້ເລີຍໄດ້ບໍ່ວ່າຊັ້ນເນາະ. ຖືວ່າມາແບບເລັວແບບຊວດຊາດ ແລ້ວຊິມາຄຸຍກັບລາວກ່ອນ ບໍ່ຮູ້ວ່າໃນບ້ານຊິວ່າງຫຼືບໍ່ ແລະທີມງານເຮົາຊິພ້ອມກັນຫຼືບໍ່ຫັ້ນນະ. ເພາະວ່າບ່າວຊຽງກໍຢ້ານຈັກເພິ່ນໄປທາງໃດ ຄືວ່າຊິພາລູກສາວໄປຫຼິ້ນໄປແອ່ນຈັ່ງໃດບຸ ຫັ້ນກໍໄດ້ເນາະ. ພາລູກສາວໄປສວນສັດສວນອີ່ຫຍັງວ່າຊັ້ນ ຊິວ່າງຫຼືບໍ່ຈັ່ງໃດເນາະ. ໂອ້ ພີ່ນ້ອງເອີຍ ເບິ່ງເດີ ທັກຖາມເບິ່ງທີມງານກໍໄດ້ພີ່ນ້ອງເດີ ຫຼາຍຄູ່ຫຼາຍຄົນ ອັນນີ້ມັນຢູ່ບໍ່ພ້ອມກັນ. ມາເບິ່ງກ່ອນ ໄປທາງໃດ ຢູ່ຖຽງຢູ່ບໍ່ ສະໝໍ້ສະໝີແທ້. ເຈົ້າ ໃສ ໂອ້ຍ ປ່ວຍບໍ່? ປ່ວຍອີກແລ້ວ. ແລ້ວມັນບໍ່ມ່ວນ. ໂອ້ຍ ພີ່ນ້ອງເອີຍເນາະ ສະບາຍດີເດີເອື້ອຍເດີ. ໃສອາດເດີ ໃສອາດໄປໃສ? ຢູ່ແຈນັ້ນ ຢູ່ຄົນລະໝ່ອງຄົນລະແຈບາດນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດ? ສະບາຍດີປີໃໝ່ ສະບາຍດີປີໃໝ່. ໂດຍ ບໍ່ໄດ້ພາກັນໄປທາງໃດບໍ່? ບໍ່ໄດ້ໄປທາງໃດ ນ້ອງເອື້ອຍກໍບໍ່ຊື່ນ ນ້ອງກໍບໍ່ຊື່ນ. ໄປ ຂອບໃຈຫຼາຍ ຊີ້ນແຫ້ງ ຊື້ຢູ່ຮິມທາງຫັ້ນມາໃຫ້ພີ່ນ້ອງເອີຍ ຂອງຝາກຂອງຕ້ອນ ໂຊກດີປີໃໝ່. ສັ່ນໜ້ອຍລົງແລ້ວບໍ່? ເປັນຈັ່ງໃດ? ສັ່ນໜ້ອຍລົງ ໂອ້ຍ ບອກເອື້ອຍເພິ່ນເດີວ່າສັ່ນໜ້ອຍລົງແລ້ວ. ໂອ້ຍ ມັນຫາຍໄປນຳປີໃໝ່ແລ້ວບໍ່? ປີເກົ່າແລ້ວບໍ່? ຫາຍໄປເບິດເລີຍ. ມີແຕ່ຄວາມດີໄຫຼມາເທມາບັດນີ້. ໂດຍ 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 ໂດຍ. ອ່ະ ພີ່ມານັ່ງພີ້ອ້າຍ. ຝາກບອກເອື້ອຍເພິ່ນເດີ. ໂດຍ ໂດຍ. ເຈົ້າຕິດຕໍ່ເພິ່ນບໍ່ໄດ້ບໍ່ຫະ? ບໍ່ໄດ້ ເຂົາເມື່ອຍແຕ່. ພີ່ນ້ອງເນາະ ເຈົ້າຫຼິ້ນລາຍບໍ່? ຫຼິ້ນຢູ່ ຫຼິ້ນຢູ່. ໂອເຄ ເພິ່ນສົ່ງໄອດີລາຍມາໃຫ້ຢູ່ ໃຫ້ເຈົ້າແອັດເຂົ້າເດີ. ໂດຍ ດຽວຊິເອົາໃຫ້ເພິ່ນ ເພິ່ນທັກມາຖາມຂ່າວຢູ່. ພີ່ນ້ອງເອີຍເນາະ ສະບາຍດີປີໃໝ່ເດີ ເອື້ອຍພອນທິບເດີ ທາງພຸ້ນສະບາຍດີເດີ ສະບາຍດີປີໃໝ່ ຫາຍພະຍາດໂລຄາເດີ ເຮົາມີລ່ຳລວຍລ່ຳລວຍເດີ. ເປັນບໍ່ສະບາຍ ເຈົ້າຫຍັງທາໜ້າ? ຂີ້ໝິ່ນ ມັນແຫ້ງພຸ້ນເລີຍເອົາຂີ້ໝິ່ນທາຊະ. ໜ້າ ມັນປວດຕາ ເຫຼືອງເຊື່ອມ ມັນໄປເຫັນຫຸ່ງໃນຕາ. ເຮົາຜ່ານມາມີງານສອງງານ ນຶກວ່າເຈົ້ານັ່ງຫຼິ້ນຢູ່ພຸ້ນບໍ່? ຄືເຫັນວ່າໄປຄົບໄປແອ່ນນຳເພິ່ນ. ໄປ ມີງານ ງານສົບບໍ່? ບໍ່ວ່າ ບໍ່ແມ່ນງານສົບ. ແມ່ນ ງານສົບບໍ່ຊະ? ໃນທາງເຂົ້າມານີ້ ທາງອອກວິດວັດນີ້ໄດ໋ ມີສອງງານໄດ໋. ງານຢູ່ພຸ້ນງານໜຶ່ງ ຢູ່ນີ້ ຢູ່ຮິມນີ້ງານໜຶ່ງ. ບັດນີ້ງານໂຕນັ້ນງານສົບ. ເຮືອນຕິດກັນຫັ້ນໃດ. ບໍ່ຮູ້ໄດ້ ເຫັນແຕ່ຜ່ານມາເຫັນສອງງານ. ເຮືອນມັນໃກ້ກັນ. ໂດຍ ໂດຍ ໂດຍ. ໂຕນີ້ຢູ່ສູນນີ້ ໂຕນີ້ສູນນັ້ນ ມັນມີງານສົບງານໜຶ່ງ ແລ້ວກໍງານແກແມ່ນງານແຕ່ງ. ງານແຕ່ງ ງານຜູກແຂນນີ້ແຫຼະ ເພາະວ່າງານແຕ່ງງານຜູກແຂນ ເພາະວ່າຊ່ວງນີ້ຊ່ວງສົງການ. ໂດຍ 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 ພີ່ນ້ອງເອີຍເນາະ ສັ້ນໜ້ອຍລົງແລ້ວເນາະອ້າຍເນາະ. ໂດຍ ໂດຍ. ເຮີ້ຍ ກໍດີໃຈນຳນ້ອງ. ກຳເບິ່ງດູຫາ ກຳເບິ່ງດູ ກຳມືເບິ່ງດູຫາ. ກໍດີໃຈນຳນ້ອງຄືກັນຫວາ. ເຮີ້ຍ ດີ ຈະມີແຮງ ດີໃຈນຳ ມີຜູ້ເພິ່ນຊ່ວຍ ຜູ້ຊ່ວຍກໍຈະທຸກ. ແອບປຶ້ມໃຈຢູ່ເດ້ ບໍ່ລີ. ແອບປຶ້ມໃຈ. ເຫັນນ້ອງສັ່ນໜ້ອຍ ສັ່ນໜ້ອຍລົງ ໜ້ອຍລົງ ຄັນມັນຕື່ນເຕັ້ນມັນກໍສັ່ນແຮງນະ. ແຕ່ວ່າຄັນມັນເຂົ້າມາ ເຮີ້ຍ ເຂົ້າມາໄດ້ມັນກໍສັ່ນແຮງ. ເບິດປຸກໜຶ່ງແລ້ວບໍ່? ຍັງເດ້ ບໍ່ລີ ຍັງ. ໂອ້ຍ ກໍກິນເບິດຫັ້ນ ຈັກວ່າຊິຫາຍໄປເລີຍໄປຈັກເນາະ ນີ້ເນາະ. ທຸກສະຖານແລ້ວຢາກໃຫ້ນ້ອງດີ. ໄອ້ ພີ່ນ້ອງເອີຍ. ຢາເພິ່ນກໍຈະແມ່ນດີເນາະ. ໂດຍ ເພິ່ນທັກມາຖາມຂ່າວຢູ່ ລາວທັກມາ ໂດຍ ເມື່ອຄືນ. ດຽວຊິເອົາອັນ QR ລາຍໃຫ້. ລາວຄືຊິແອັດກັນບໍ່ໄດ້ວ່າຊັ້ນ. ອັນ ຄືຮູ້ສຶກ ມັນບໍ່ເດ້ງ. ຮູ້ສຶກວ່າມັນສັ່ນໜ້ອຍລົງ. ໂດຍສະເພາະຍາມມື້ເຊົ້າ ບໍ່ລີ ຍາມມື້ເຊົ້ານີ້ບອກວ່າບໍ່ຢາກສັ່ນເລີຍແຫຼະ. ຕັ້ງແຕ່ມື້ໃດເອົາ? ໄດ້ປະມານຊິເຂົ້າ 2 ອາທິດ ຍ່າງເຂົ້າອາທິດທີ 3 ແລ້ວ. ເອົາ ມື້ເຮົາມາກ່ອນຊິໄປໃຕ້ນີ້ຄືຍັງສັ່ນຢູ່. ສັ່ນຢູ່ ແຕ່ວ່າ ສັ່ນອັນນະ ສັ່ນ ສັ່ນປົກກະຕິ ເດ້ ດີໃຈເດ້ ເຫັນນັ້ນລູກເຂົ້າມາດີໃຈເດ້ ສັ່ນມື້ນັ້ນ. ແຕ່ວ່າປັດຈຸບັນນີ້ເວົ້າໄດ້ເລີຍວ່າ ປົກກະຕິຫັ້ນ ສັ່ນຄ່ອຍລົງຫຼາຍແລ້ວ. ຄ່ອຍລົງຫຼາຍແລ້ວ. ກາງຄືນກໍບໍ່ໄດ້ສັ່ນ. ພີ່ນ້ອງ ເຈົ້າຈຶ້ງໄດ້ບໍ່? ຈຶ້ງບໍ່? ຈຶ້ງໄດ້ບໍ່? ບໍ່ໃຫ້ມັນສັ່ນ ກຳໄວ້ຢູ່. ມັນກໍສັ່ນຄືເກົ່າ. ມັນກໍສັ່ນໂຕກັນນີ້ເນາະ. ໂດຍ ເຮົາຢ່າໄປເກັງມັນດີກວ່າ ປ່ອຍມັນຕາມທຳມະຊາດ ທຳມະຊາດເນາະ ເອງມັນ ນະ. ສ່ຳນີ້ກໍດີແລ້ວ ບໍ່ລີ ມັນບໍ່ເປັນຄືຕອນບໍ່ລີມາໃໝ່ໆ ອະ. ແມ່ນໆ ຊ່ວງນັ້ນລາວສັ່ນແຮງ ພີ່ນ້ອງ. ຮູ້ສຶກວ່າດີຂຶ້ນຫຼາຍແລ້ວຕອນນີ້ນະ ເວົ້າໄດ້ເລີຍວ່າຮູ້ສຶກວ່າດີຂຶ້ນຫຼາຍແລ້ວ. ໂດຍ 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 ບໍ່ໄດ້ກິນຢາຕົວອື່ນບໍ່? ບໍ່ ກິນແຕ່ ບໍ່ ຢາຕົວເຮົາ ກິນແຕ່ ເອົາມາໃຫ້ຫັ້ນ ຢາອັນບໍ່ລີເອົາມາໃຫ້ ຂອງເອື້ອຍພອນທິບເພິ່ນຫັ້ນ. ໂດຍ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ໂຊກດີແຫຼະ ພີ່ນ້ອງເອີຍ. ເປັນບຸນເປັນກຸສົນໄປແທ້ເນາະ. ກໍບໍ່ເຝົ້າວ່າ ບໍ່ເຝົ້າອັນໝັ້ນໃຈໃຫ້ມັນຫາຍຄັກໆກ່ອນຈັ່ງວ່າກັນ. ໂດຍ. ພີ່ນ້ອງເອີຍເນາະ. ບໍ່ຫາຍກໍສ່ຳນີ້ກໍດີໃຈແລ້ວນະ ບໍ່ລີ. ບັນເທົາເນາະ ບັນເທົາລົງຫຼາຍນີ້ກໍໂອເຄແລ້ວ. ບັນເທົາລົງຫຼາຍແລ້ວ. ຖືວ່າດີໃຈດີແຮງແທ້ແຫຼະ. ແຕ່ວ່າຫັ້ນເອົາຢູ່ ຈາກ 100 ທີ່ວ່າຕອນບໍ່ລີເຂົ້າມາໃໝ່ໆເນາະ ຕອນບໍ່ລີເຂົ້າມາທີແລກເນາະ. ໂດຍ ຕອນນີ້ກໍປະມານ 70. ທີ່ມັນລົດລົງຫັ້ນບໍ່? ໂດຍ. ມັນສັ່ນປະມານ 100 ທີ່ວ່າສັງເກດຍາມມື້ເຊົ້ານີ້ ຍາມມື້ເຊົ້ານີ້ຈະວ່າ 70 ເລີຍໄດ້ ເປີດຍາມມື້ເຊົ້ານີ້ໄດ້ຫຼຸດໄປ 70 ເປີເຊັນເລີຍ. ວ່າຍາມມື້ເຊົ້ານີ້ບໍ່ຢາກສັ່ນເລີຍແຫຼະ ເວົ້າງ່າຍໆວ່າບໍ່ຢາກສັ່ນເລີຍ ບໍ່ສັ່ນເລີຍແຫຼະ. ແຕ່ພໍສາຍໆມາແລ້ວ ມັນເປັນຈັ່ງໃດແລ້ວກໍບໍ່ຮູ້ຈັກ ເຮົາໃຊ້ຄວາມຄິດຫຼາຍບໍ່ ຫຼືວ່າຈັ່ງໃດກໍບໍ່ຈັກ ເຮົາຄິດຫຼາຍ ເຮົາຍັງມາກບໍ່. ຄືກັນ ຍາມມື້ເຊົ້ານີ້ນິ່ງເລີຍແຫຼະ ຍາມມື້ເຊົ້າ. ໂອເຄເນາະ ພີ່ນ້ອງເນາະ ໂອເຄແລ້ວນີ້ກໍໄດ້. ໂດຍ. ເອົາ ມາເວົ້າອັນນີ້ເຮົາບັດນີ້ ອັນເລື່ອງທີ່ເລື່ອງທາງເຮົາ ມັນໂອເຄແລ້ວບໍ່? ບໍ່ຕຽງມາມື້ນັ້ນຄືເຫັນວ່າເພິ່ນຊິແບ່ງໃຫ້ສອງໄຮ່ບໍ່? ໂດຍ. ໝ່ອງເຮົາໄປເບິ່ງນຳກັນມື້ນັ້ນລະວະ? ໂດຍ. ກວ້າງເຕີບລະວະບັດນີ້? ສອງໄຮ່ 18 ຄູນ 20 ບໍ່? ບໍ່ຕຽງເພິ່ນຢູ່. ໂອ້ ມື້ນັ້ນກວ້າງເຕີບເດ້ ຄັນວ່າໄດ້ສ່ຳນັ້ນ. ເພິ່ນຍັງບໍ່ໄດ້ປ່ຽນໃຈຫຍັງລະວະ ຍັງຄືເກົ່າຢູ່ລະວະ? ບໍ່ປ່ຽນໃຈຕົວະ. ບໍ່ປ່ຽນຕົວະ. ຢ້ານວ່າ ຫາມັນລອງເນາະ. ແປັບໜຶ່ງກ່ອນກໍໄດ້ ເຮົາ ຄືບໍ່ຕຽງເພິ່ນມາມື້ໃດ? ມື້ວັນ ມື້ຊືນນີ້. ເພິ່ນມາເພິ່ນວ່າແນວໃດນີ້? ເພິ່ນກໍບໍ່ວ່າຈັ່ງໃດ ເພິ່ນວ່າຖ້າບໍ່ຕຽງລວບລວມ ຖ້າຄຸຍກັບທີມງານ ຄຸຍລົມກັນກ່ອນ ເພິ່ນ ກໍຄົງຈະເປັນຫຼັງປີໃໝ່ວ່າຊັ້ນ ຫຼັງສົງການ. ເພາະວ່າຕອນແລກຫັ້ນເງິນບໍ່ພໍ ແລ້ວກໍຄຸຍກັນຢູ່ ບໍ່ຕຽງກໍຄຸຍປະສານງານຄຸຍກັນເບິດທີມຫັ້ນແຫຼະ ມັນບໍ່ພໍ ແລ້ວເງິນຍັງຂາດຢູ່ເທົ່າໃດ? ບອກກ່ອນ ຍັງຂາດຢູ່ 12,000 ຄືວ່ານັ້ນ. ໂດຍ. ແລ້ວບັດນີ້ແຫຼະ ລ່າສຸດນີ້ເຮົາມາໄລ່ເບິ່ງ ຖາມກັນ ໂທຖາມກັນນຳທີມງານວ່າໃຜມີເທົ່າໃດນີ້ນະ ແລ້ວມາໄລ່ເບິ່ງແລ້ວ ມັນພໍຢູ່. ໂດຍ. ຖືວ່າພໍແລ້ວ ເງິນຊື້ທີ່ດິນເຈົ້ານະ. ໂດຍ. ອັນປະມານ 50,000 50,000. ສາທຸແລ້ວ ຂອບມຸກຂອບໃຈນຳ ໂດຍ ຜູ້ໃຫຍ່ໃຈດີທັງຫຼາຍທ່ານທີ່ເມດຕາສົງສານ. ນຳບ່າວຕຽງຫັ້ນມີຢູ່ 20,000 22,000 ນຳບ່າວຊຽງມີຢູ່ 22,000. ໂດຍ. ນຳເຮົານະມີຢູ່ປະມານ 9,000. ໂດຍ. ນຳບ່າວຍາວອີກເດ້ 5,000 ຄືວ່ານັ້ນແຫຼະ. ໂດຍ. ແລ້ວມັນກໍໂອເຄແລ້ວ ເຫຼືອແລ້ວບັດນີ້ ເງິນຊື້ທີ່ດິນເຈົ້າຫັ້ນ ພີ່ນ້ອງເອີຍເນາະ ກໍມີແຕ່ຕອນແລກຫັ້ນນັດກັນວ່າຊິໃຫ້ທາງເອື້ອຍຫັ້ນໄປປະສານນາຍບ້ານເນາະ ວ່າມື້ອື່ນຈັ່ງມາຊື້ກັນຫັ້ນນະ. ໂດຍ. ແລ້ວບັດນີ້ລະມື້ອື່ນພັດບ່າວຕຽງພັດບໍ່ວ່າງ ຊິໄປ ເພິ່ນຊິໄປໄທຫັ້ນນະ ບ່າວຕຽງກໍເລີຍວ່າ ຖ້າເປັນໄປໄດ້ນະ ເປັນມື້ນີ້ໄດ້ບໍ່? ມັນຊິບໍ່ກະທັນຫັນໂພດບໍ່ຫັ້ນນະ? ຖ້າມັນເປັນໄປໄດ້ ຕອນແລງນີ້ໄດ້ບໍ່ຫັ້ນນະ? ບ່າວຕຽງກໍເລີຍຖາມມາແນວນີ້ ໃຫ້ເຮົາມາຖາມ. ໂທຫາມັນກໍແປັບດຽວ ຊັ້ນລາງເທື່ອມັນນອນຢູ່. ບໍ່ໄດ້ເວົ້າທາງໃນບ້ານ ທາງໃນບ້ານເດ້. ໃນບ້ານກໍ ທີມງານໃນບ້ານເຂົາຊິວ່າງບໍ່ ຢ້ານກິນເຫຼົ້າກິນຢາກັນນອນ. ແມ່ນໆ ຕອນນັ້ນແຫຼະ. ດຽວກໍໂທຫາກໍໄດ້ແມ່ບ້ານ. ບັດນີ້ບ່າວຊຽງບັດໄປພຸ້ນ ຊິໄປສວນສັດພຸ້ນ ນີ້ກໍຍັງວ່າປະສານ ແຕ່ວ່າແມ່ປະສານເບິ່ງກ່ອນກໍໄດ້ ແມ່ນພໍໄຫວຢູ່ບໍ່ລະ? ໄຫວຢູ່ບໍ່? ໄດ້ ໄຫວຢູ່. ຄັນວ່າໄຫວແລ້ວກໍປະສານເບິ່ງ ຄັນວ່າເປັນຕອນແລງນີ້ ນາຍບ້ານນີ້ວ່າງບໍ່? ປະມານ 4 ໂມງ 5 ໂມງກໍໄດ້ດອກ ໃຫ້ເພິ່ນມາຈົດມາແຕ້ມໃຫ້ຄາວດຽວ. ແຕ່ວ່າທີ່ ຂໍໂທດ ທີ່ໂຕນີ້ນັ້ນມັນໂອເຄແລ້ວວ່າ ບໍ່ໄດ້ມີບັນຫາຫຍັງບໍ່ໂຕນີ້? ໂອເຄ. ຄຸຍເບິດແລ້ວລະວ່າ? ບ່າວຕຽງເພິ່ນຄຸຍດ້ວຍເພິ່ນເອງແລ້ວ ບ່າວຕຽງຢືນຢັນ. ແລ້ວກໍບ່າວຕຽງກໍມາຄຸຍພ້ອມນຳກັນພ້ອມເລີຍ ແລ້ວກໍກັບອັນເຈົ້າທີ່ພ້ອມ ແລ້ວກໍມັນກໍຄົນໃນກຸ່ມນີ້ກໍເຄີຍເປັນໝູ່ເປັນຄູ່ກັນ ກຸ່ມດຽວກັນ ເປັນໝູ່ກັນອີກພ້ອມ ແລ້ວກໍວັນນີ້ກໍເຄີຍຮູ້ຈັກກັບພີ່ມັນ ເຄີຍຢູ່ມາ ມັນກໍມີໃຜວົນດອກ ມີແຕ່ມັນຜູ້ດຽວ ເສຍໄປແລ້ວຫັ້ນນະ ແລ້ວມີແຕ່ມໍລະດົກກໍມີແຕ່ຂອງມັນ ມັນກໍເປັນຂອງທອງເບິດ. ແຕ່ວ່າມັນກໍຄົນສະບາຍແດ່ ມັນກໍໄປຄຸຍນຳອັນນັ້ນ ແມ່ບ້ານມັນກໍໄປຄຸຍນຳແລ້ວ ໄປລົມນຳແລ້ວ ແລ້ວກໍມາກໍປະສານກັນອີກ ແລ້ວກໍຜູ້ນີ້ມັນກໍໄປຖາມເອງມັນອີກ ວ່າຊິພ້ອມບໍ່ ເຮົາຊິແບ່ງໃຫ້ໝູ່ເຮົານີ້ຕົນ ເພິ່ນກໍວ່າຄັນແບ່ງໃຫ້ຜູ້ນີ້ກໍໂອເຄ ເພິ່ນກໍວ່າບໍ່ຍາກ. ທີ່ວ່າໄປມື້ນັ້ນອີກ ເພິ່ນກໍເວົ້າວ່າ ຄັນວ່າ ບາດນີ້ແມ່ບ້ານເພິ່ນກໍຖາມວ່າ ເອື້ອຍ ຄັນວ່າມື້ໃດເຈົ້າພ້ອມ ເຈົ້າບໍ່ໄດ້ອອກມາ ເຮົາຈະເອົາເບີໂທໃຫ້ ໂທຫາເຮົາກໍໄດ້. ໂດຍ ໂດຍ ໂດຍ. ຊິຊ່ອຍເຈົ້າເຕັມທີ່ ມັນກໍວ່າແນວນີ້. ໂດຍ ກະແມ່ໂທເບິ່ງກໍໄດ້ ໂທເບິ່ງລາວກ່ອນກໍໄດ້. ໂທເບິ່ງອັນ ເຈົ້າຂອງດິນຫັ້ນ ໂດຍ ຍັງໂອເຄຢູ່ບໍ່? ກໍວ່ານັ້ນແຫຼະ ແລ້ວຊິໂທຫາໃໝ່. ແຕ່ກັບບາດນີ້ອັນເລື່ອງແມ່ບ້ານແຫຼະ ໃຫ້ມັນຫາກໍໄດ້. ໃຫ້ລາວໄປຖາມ ກໍລາວໄດ້ເອົາໄປຫາ ໃຫ້ລາວໄປຖາມກໍໄດ້. ໄດ້ ຄັນວ່າມັນພ້ອມແລ້ວ ມັນໄປຫາ ໂອເຄຢູ່ບໍ່? ຕອນແລງນີ້ກໍໄດ້ ຫຼືວ່າຖ້າເພິ່ນບໍ່ວ່າງກໍປ່ຽນເປັນມື້ໃໝ່ ແຕ່ວ່າຖ້າເປັນໄປໄດ້ກໍຢາກໃຫ້ເປັນມື້ນີ້ວ່າຊັ້ນຊະ ກໍໃຫ້ມັນງ່າຍໆ ເພາະວ່າຫຼາຍຄົນແລ້ວນັ້ນແຫຼະ ກໍຢາກໄປທາງໃຜທາງມັນ ຫຼາຍວຽກຫຼາຍງານໄປ ຊື້ໃຫ້ມັນແລ້ວໃຫ້ມັນທົ່ວ ລົງກັນ ແຕ່ວ່າກໍຢ້ານໃນບ້ານແຫຼະບໍ່. ຈົນຈັກໂມງປະມານນີ້ລະ 4 5 ໂມງນີ້ແຫຼະ 5 ໂມງໄປ. 5 ໂມງກໍຊິໄດ້ຢູ່. 5 ໂມງ 6 ໂມງກໍໄດ້ໄປ ຕອນເພິ່ນວ່າງໆກໍຄັກ ໄປຖາມເພິ່ນເບິ່ງກ່ອນ. ອັນອ້າຍອາດເອົາໃຊ້ໂທລະສັບເຈົ້າຢູ່ເທິງບໍ່? ຢູ່ເທິງ. ມາ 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 ຊິໃຫ້ເຈົ້າແອັດລາຍຫາເອື້ອຍເພິ່ນ ເອື້ອຍເພິ່ນກະອັນນີ້ຢູ່ ຊິໄດ້ເອົາ QR ໃຫ້. ຫາບໍ່ເຫັນບໍ່? ເອົາເດ້ ບ່າວຊຽງ ໂດຍ ບ່າວຊຽງ. ໂດຍ ເຖົ້າ. ໂດຍ ສະບາຍດີ ຂ້ອຍຢູ່ນຳແມ່ອາດເດີ ຕອນນີ້ເດີ ກຳລັງອັດຄລິບຢູ່. ອໍ ໂດຍ ສະບາຍດີ. ອັນ ຢູ່ໃສລະ ຮອດໃສລະ? ຢູ່ດົງດິງ. ໂອ້ ມີແຕ່ແນວນີ້ ບ່າວຊຽງ ວ່າມື້ອື່ນບ່າວຕຽງເພິ່ນວ່າເພິ່ນບໍ່ວ່າງຫັ້ນນະ ແລະເພິ່ນວ່າຖ້າປະສານນາຍບ້ານໄດ້ ແລະເປັນຕອນແລງນະ ເຈົ້າໂອເຄຢູ່ບໍ່? ກັບມາທັນຢູ່ບໍ່? ຕອນແລງ ຕອນແລງມື້ນີ້ຫັ້ນນະ. 4 ໂມງບໍ່? 5 ໂມງ 6 ໂມງກໍໄດ້ ກຳລັງປະສານນາຍບ້ານຢູ່. ອໍ ມື້ນີ້ເລີຍບໍ່? ຄັນວ່າປະສານນາຍບ້ານໂອເຄ ຍັງກຳລັງປະສານນັ້ນ ແຕ່ວ່າຖາມເຈົ້າກ່ອນຫັ້ນນະ. ອໍ ໄດ້ ບໍ່ຍາກ ເພາະວ່າຕົວນີ້ຄືຊິໂຄ້ງໄປພຸ້ນລະ ໄປຄືກັນ. ໂອເຄຊັ້ນນະ ເພາະວ່າຊິໄດ້ຮູ້ກັບມື້ອື່ນ ບ່າວຕຽງເພິ່ນຊິໄປມຸກຫັ້ນນະ ກໍເລີຍວ່າຢ້ານວ່າບໍ່ທັນກັນ. ເຈົ້າໂອເຄຢູ່ເນາະ? ໂອເຄຢູ່. ໂອເຄ ໂອເຄ ໂດຍ ໂດຍ ຄັນນັ້ນລະຊິສົ່ງບອກເດີ ເພິ່ນປະສານນາຍບ້ານກ່ອນ. ໂດຍ. ໂດຍ ໂດຍ. ເຈົ້າ ເຈົ້າ ເຈົ້າ. ໂອເຄ ອ້າຍສະແກນ QR ລາຍເປັນບໍ່? ເປັນຢູ່ບໍ່? ໄດ້ QR ລາວສົ່ງມາໃຫ້ ເປັນຢູ່ຕິ? ອ້າຍລາວສະແກນ. ບໍ່ຈື່ເບີ ຫົງຊິຍ່າງໄປຫາມັນ. ເອີ ບໍ່ເປັນຫຍັງແຫຼະ ອັນແລ້ວ ແລ້ວແມ່ຈັ່ງໄປຫາລາວກໍໄດ້. ໂອເຄ ອັນນີ້ ຍ່າງໄປຫາມັນຢູ່ຖຽງ. ໂອເຄ ໃສ່ ນັ້ນແຫຼະ ເອື້ອຍພອນທິບ. ເພີ່ມຢູ່ ແຕ່ວ່າບໍ່ໄດ້. ແມ່ນໆ ເອື້ອຍ ອັນອ້າຍເພີ່ມເອົາ ປັບ ບວກໂລດ ປັບ ແລ້ວກໍສົ່ງແຊັດໄປກໍໄດ້ນີ້ ປັບ ເອີ ໂອ້ ເວລາອ້າຍຂຽນໄດ້ລອງເບິ່ງດູ ເຮົາຢາກຮູ້ແລ້ວເຈົ້າຂຽນຈັ່ງໃດ ເຈົ້າເຮັດຈັ່ງໃດ. ມັນຕ້ອງວາງໄປຊີ້ໄດ້. ເຈົ້າຄືເຫັນເຈົ້າຂຽນຫາເຮົາຢູ່ແຕ່ແລກ ໆ. ມັນຕ້ອງວາງແບບນີ້. ເຈົ້າກໍເວົ້າໄປ ສະບາຍດີເອື້ອຍພອນທິບ ນີ້ບ່າວອາດ ອ້າຍອາດເດີ ກໍເວົ້າໄປໂລດແຫຼະ. ເອີ ວ່າຊິເວົ້າວ່າ ວ່າຊິໂພດແທ້. ກໍບໍ່ເປັນຫຍັງ ກໍແລ້ວເຈົ້າຈັ່ງໄປຫາກໍໄດ້ແຫຼະ ເພາະເຮົາຍັງຊິກັບອອກນອກຢູ່. ກໍໄດ້ ກໍໃຫ້ອ້າຍເພິ່ນໂທບອກເຮົາກໍໄດ້ ຖ້າວ່າເພິ່ນໂອເຄຫັ້ນນະ. ແລ້ວກໍຕອນແລງເຮົາຊິພາກັນເຂົ້າມາ ນັດກັນເຂົ້າມາ. ເອີ ບໍ່ຍາກດອກ ອັນນັ້ນກໍຊິໄປຍ່າງໄປຫາ. ປະເດັນວ່າເຈົ້າຂອງທີ່ວ່າງບໍ່ ນາຍບ້ານວ່າງບໍ່ ແຄ່ນັ້ນແຫຼະ ສອງຢ່າງ. ທາງຊຸມເຮົານະໂອເຄແລ້ວ ທາງທີ່ເຮົານະ ໂອເຄເບິດແລ້ວ. ບໍ່ຈື່ເບີ ໂທເທື່ອດຽວສອງເທື່ອ. ເອີ ເປັນເບີບໍ່ໄດ້ແມມຊື່ໄວ້ອີກຕິ? ບໍ່ໄດ້ແມມ. ເອີ ພີ່ນ້ອງເອີຍ ເອົາ ຖືວ່າມາຫາລາວມື້ນີ້ມີຂ່າວດີສອງຊັ້ນແລ້ວເດ້ນີ້ ພີ່ນ້ອງເອີຍເນາະ ຊິຕຽມຊື້ທີ່ເລີຍແບບກະທັນຫັນເລີຍ. ມີຂ່າວດີເລື່ອງໂລກລາວດີຂຶ້ນພ້ອມ. ພີ່ນ້ອງເອີຍ ເກັບໄວ້ດີໆເດີອ້າຍເດີ ຢາເຈົ້າເດີ. ໂດຍ ໂດຍ. ເອີ ແລ້ວຖ່າຍຮູບຖ່າຍຫຍັງໄວ້ ເກີດມີພີ່ນ້ອງທາງອື່ນທາງໄກເປັນຫັ້ນນະ. ໂດຍ. ເຮົາກໍຊິໄດ້ຊອກຫາມາໃຫ້ເພິ່ນ ພີ່ນ້ອງເອີຍ. ໂດຍ. ໂອ້ ຖືວ່າໂຊກດີນະ ກິນເບິດນີ້ຫາຍ. ສາທຸ ຫາຍ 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 ບໍ່ລີເດີ. ເອີ ໃຫ້ຫາຍດີ ຫາຍໄປນຳປີເກົ່າເນາະ. ເອີ ປີໃໝ່ວຽນມາ ມີ ປີໃໝ່ວຽນມາລະ ແນວດີໆ ມີແຕ່ແນວດີໆແລ້ວບັດນີ້ ຊິໄດ້ທີ່ໃໝ່ພ້ອມ ຊິໄດ້ຊີວິດໃໝ່ພ້ອມແລ້ວ. ເອົາ ຢູ່ຖຽງນີ້ບໍ່ ເຈົ້າກັບປີໃໝ່ກໍໄດ້ ບໍ່ໄດ້ພາກັນໄປໃສຕິ? ບໍ່ໄດ້ໄປໃສ. ເພື່ອນກໍຕາກໍມືດສະຫຼົວ ກໍຄືເຮົາຢູ່ກັບຄວັນໄຟ. ເອີ ມັນກໍບໍ່ຊື່ນບໍ່ຫວານ ແລ້ວມັນກໍມີແຕ່ປວດຕານີ້ ມັນກໍບໍ່ຊື່ນກໍບໍ່ໄປ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຊ່າງເປັນ ມອງໄປທາງໃດກໍແບບມືດສະຫຼົວ ແບບເຮົາຢູ່ກັບຄວັນໄຟເດ້. ແຕ່ບັດນີ້ມັນກໍແບບສະລຶມສະລື ມັນບໍ່ມ່ວນຊື່ນແນ່ ມັນເຈັບເສັ້ນທາງເບື້ອງ. ຢູ່ບ້ານເພິ່ນ ເພິ່ນກໍມີສົງການຄືກັນບໍ່ບັດນີ້? ໃຜ? ບ້ານເອື້ອຍພົນທິບນີ້. ບໍ່ຮູ້ເດີ ໂຕນີ້ເຮົາບໍ່ໄດ້ຖາມເພິ່ນ ບໍ່ໜ້າຊິມີຕິ ຕ່າງປະເທດບໍ? ບໍ່ໝັ້ນໃຈໂຕນີ້. ຢ້ານໄດ້ຍ່າງໄປຫາມັນເລີຍ. ເອີ ເຈົ້າໄປຫາລາວໂລດກໍໄດ້ ບໍ່ເປັນຫຍັງ. ໄປຫາມັນບໍ່ຍາກດອກ ເລື່ອງແມ່ບ້ານ ມັນຫາມາພ້ອມເລີຍ ມັນຫັ້ນບໍ່ຍາກດອກ. ເບິ່ງຖາມບ່າວຍາວ ກໍຍັງບ່າວຍາວພ້ອມເດ້ນີ້. ໂດຍ ສະບາຍດີບ່າວຍາວ ອັນນ່າ ຄັນວ່າຊື້ທີ່ໃຫ້ອັນອ້າຍອາດມື້ນີ້ລະແມ່ນເຈົ້າວ່າງຢູ່ບໍ່ ສະດວກມາຢູ່ບໍ່ ຕອນແລງໆເດີ? ຄັນແນວໃດລະຊິທັກຫາໃໝ່. ເຈົ້າ ເຈົ້າ ກໍມີສີ່ຄົນນະພີ່ນ້ອງ ຊິຊື້ເງິນຊື້ທີ່ໃຫ້ລາວ ມີບ່າວຊຽງ ບ່າວຕຽງ ບ່າວລີ ບ່າວຍາວເນາະ ສີ່ອົງປະກອບ ສີ່ຄົນ. ຂາດຄົນໃດຄົນໜຶ່ງໄປກະຍາກຢູ່ໜ້ອຍໜຶ່ງ. ກະຕ້ອງໄດ້ເອົາເງິນອອກໃຫ້ກ່ອນຫັ້ນນະ. ບ່າວຕຽງມີສອງຄົນນະ ມີເປັນ 44,000 ບ່າວລີມີ 9,000 ມັນກໍພໍດີເລີຍຕົວະ. ເຫຼືອອີກ ຄ່າໃນບ້ານເດ້? ຄ່າໃນບ້ານເພິ່ນຈ່າຍເອງ. ເພິ່ນຈ່າຍເອງບໍ່? ເອີ ໂອເຄ ຢູ່ໃນຫັ້ນເບິດ. ເພິ່ນຈ່າຍເອງເດ້. ເອີ ດີໆ ເພາະວ່າຕອນແລກນັ້ນ ບ່າວລີວ່າຊິເກັບເງິນໂຕລອບສອງຫັ້ນ ວ່າຊິໄວ້ຈ່າຍໃນບ້ານຫັ້ນ ແຕ່ວ່າຖ້າເພິ່ນຈ່າຍໃຫ້ກໍໂອເຄແລ້ວ. ມື້ນັ້ນແລ້ວມັນກໍວ່າມັນຊິຈ່າຍເອງ. ວ່າບໍ່ໄດ້ຍາກ ວ່ານີ້ເດ້. ໂອ້ ໃຄຢູ່ ລາວກໍໃຈດີຢູ່. ກໍໃຈດີຢູ່ ແຕ່ບໍ່ໄດ້ນ້ອຍຍາກນະ. ຄູ່ນີ້ບໍ່ທີ່ເຈົ້າເວົ້າອັນຕະກີ້ວ່າ 50,000 ນະ? ໂດຍ ວ່າ 50,000 ນັ້ນໄດ້ໄຮ່ດຽວ ກໍເລີຍວ່າຂໍເພີ່ມຊະ ຄັນວ່າ 50,000 ແລ້ວກໍ ຄັນວ່າຂໍຫຼຸດ ຫຼຸດກໍບໍ່ໄດ້ ແລ້ວກໍຄັນວ່າໄຮ່ດຽວມັນກໍບໍ່ພໍຫຍັງ ມັນຮອມໂພດເນາະ ຊຸກເຮືອນລົງໄປແລ້ວກໍບໍ່ໄດ້ເຮັດຫ້ອງນ້ອງຫ້ອງນ້ຳ ແມ່ນ ວ່າທາງນ້ຳສອງນ້ຳສາງກໍມັນກໍບໍ່ມີ ກໍເລີຍຂໍ ມັນກໍເພີ່ມໃຫ້ໄຮ່ໜຶ່ງ ໃຕ້ລົງໄປນີ້ ຕໍ່ກັນລົງໄປທາງນັ້ນ ມັນກໍບໍ່ໃຫ້ເລີຍ ໂດຍ ມັນກໍຂໍເພີ່ມ ຂໍເພີ່ມ 2,000 ລາວກໍບໍ່ໄດ້ຂໍຫຼາຍເນາະ 2,000 ມັນວ່າພໍໄດ້ໃຫ້ຄ່າໃນບ້ານ ມັນກໍວ່ານີ້ 2,000 ບາດໜຶ່ງ ພີ່ນ້ອງເອີຍ ມາກໍພໍໄດ້ກິນຫັ້ນກິນນີ້ ມັນວ່າເຮົາຊິເສຍເອງກໍບໍ່ ມັນກໍວ່າຊິ ກໍເທົ່ານັ້ນແຫຼະ ໂດຍ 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 ໂອເຄ ກໍໂອເຄລະພີ່ນ້ອງເອີຍ ໄປແນວໃດກໍມີແຕ່ເຮົາຊິອອກໄປວຽກກ່ອນ ເຮົາກໍໄດ້ເດີ ໂດຍ ໄປເຊັກລົດເຊັກລາງກ່ອນແຫຼະ ໂດຍ ໃຫ້ອ້າຍໂທຫາເດີ ຄັນເປັນຈັ່ງໃດລະຜູ້ຂ້າຊິປະສານກັບບ່າວລີອີກເທື່ອໜຶ່ງເດີ ໂທຫາເຮົາກໍໄດ້ ຄັນບໍ່ຕິດກໍບອກ ບໍ່ຕຽງບໍ່ຊຽງໃຜກໍໄດ້ ຄັນຖ້າວ່າທັນກໍຄືຜູ້ຂ້າກໍຊິບອກ ຄັນບໍ່ທັນກໍຊິບອກ ແມ່ນໆໆ ໂດຍ ກ່ອນ 5 ໂມງເນາະ ບ່າວລີເນາະ ແມ່ນ ອັນນີ້ກໍຈະ ຂອບມຸກຂອບໃຈຫຼາຍໆ ກ່ອນມັນມືດວ່າຊັ້ນຊະ ໂດຍ ຄັນວ່າມັນມືດແລ້ວມັນກໍຊິ ໂດຍ ຊິໄປໄດ້ແລ້ວ ຍ່າງໄປຫາມັນແລ້ວກໍ ມັນກໍຍັງ ຕອນນີ້ມັນກໍຊິ 3 ໂມງແລ້ວເດ້ພີ່ນ້ອງເອີຍເນາະ ໄປຫາ ເວລາກໍ ແຕ່ວ່າ 6 ໂມງຕອນນີ້ມັນກໍຍັງແຈ້ງຢູ່ຕິ 5 ໂມງເຄິ່ງ ຫາ 6 ໂມງນີ້ກໍຍັງພໍໄດ້ຢູ່ ແຕ່ວ່າຈະຫຼັງ 6 ໂມງໄປມັນກໍຊິມືດໂພດເນາະ ໂດຍ ມັນກໍຊິບໍ່ເປັນອັນມັນງາມປານໃດ ເຮັດແລກເຮັດງ່າຍຊິວ່າເນາະ ວ່າຊິຊະ ຜູ້ອັນແມ່ບ້ານອີ່ຫຍັງຫັ້ນນະ ນີ້ເຮົາເວົ້າແບບມັນກະທັນຫັນໂພດ ກໍລອງເບິ່ງຖ້າມັນໄດ້ຫັ້ນນະ ໂດຍ ຖ້າມັນ ໄດ້ຢູ່ດອກ ກໍແມ່ກໍຊິໄປຈັກໜ້ອຍນີ້ແຫຼະ ໂອເຄ ໂອເຄ ເອົ້າ ຢູ່ດີມີແຮງເດີປີໃໝ່ ໂດຍ ເຈົ້າ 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 ຂອບໃຈເດີບ່າວລີເດີ ທີ່ແວະວຽນມາຢ້ຽມມາຢາມເດີ ໂດຍ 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 ຍິນດີນຳ ຍິນດີນຳ ຊິໄດ້ທີ່ໃໝ່ແລ້ວພີ່ນ້ອງເອີຍເນາະ ໂດຍ ເຮົາກໍຕະລ່ອນກັນໄປກັນມາ ຫຼົບໄປຫຼົບມາຢູ່ ຂໍໃຫ້ເປັນທີ່ອີ່ຫຼີລໍໄດ້ບັດນີ້ເນາະ ບໍ່ໃຫ້ ໂດຍ ບໍ່ໃຫ້ເປັນຄືເກົ່າເດ້ເນາະ ຂໍໃຫ້ເປັນທີ່ ໃຫ້ເປັນທີ່ ໃຫ້ເປັນທີ່ຈິງໆຈັງໆຊະ ເອົາ ບໍ່ຕ້ອງຫອບໄປຫອບມາພີ່ນ້ອງເອີຍ ໂດຍ ໂດຍ ໂລກລາວກໍຊິຫາຍແລ້ວເນາະ ໂດຍ ເອົາ ຢູ່ດີມີແຮງເດີ ໂດຍ ໂຊກດີ ໂຊກດີປີໃໝ່ ເດີ ບໍ່ດີເດີ ໂດຍ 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 ເອົາ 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 ໂອເຄ ໂອເຄ ພີ່ນ້ອງເອີຍ ດຽວໃຫ້ອ້າຍລາວປະສານທາງໃນບ້ານກັບເຈົ້າຂອງທີ່ເພິ່ນ ແລ້ວກໍເຮົາຊິປະສານກັບທີມງານ ຖ້າມັນໂອເຄແລ້ວກໍມາຊື້ໃຫ້ລາວຢູ່ພຸ້ນແຫຼະ ຢູ່ໝ່ອງບ່າວລີໄປເບິ່ງກັບບ່າວຕຽງມື້ນັ້ນ ພີ່ນ້ອງໜ້າຊິເຫັນນັ້ນແຫຼະໃນຄລິບແມ່ຕຽງເນາະ ໄປ ບ່າວລີຂໍໂຕໄປ ດຽວຊິເອົາລົດໄປເຊັກກ່ອນ ບ່າວລີກໍລົດຂ້າງນັ້ນແຫຼະ ຂ້າງທີ່ມັນເປັນລອຍ ໄປໃຫ້ເພິ່ນເບິ່ງກ່ອນ ແລ້ວກໍຊິເອົາເຄື່ອງໄປສົ່ງຂ້າມຝັ່ງໄທແດ່ ແລ້ວກໍແນວໃດກໍຈັ່ງຊິກັບມາໃໝ່ ຄັນວ່າເພິ່ນພ້ອມເພິ່ນໂອເຄກໍໄດ້ເນາະ ເອົາ ຂໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ ທາງພໍ່ແມ່ພີ່ນ້ອງນຳເບິດສູ່ຜູ້ສູ່ຄົນ ທີ່ຕິດຕາມອ້າຍອາດກັບເອື້ອຍລາວໂດຍຕະຫຼອດມາເນາະ ມື້ນີ້ກໍເປັນມື້ໂຊກດີ ລາວກໍວ່າໄດ້ເດ້ເນາະ ມາເບິ່ງແລ້ວກໍເຫັນລາວອາການດີຂຶ້ນຫຼາຍເນາະ ທາງອາການສັ່ນລາວລົດໜ້ອຍລົງ ແລ້ວກໍມື້ນີ້ມີຂ່າວດີພ້ອມມາແຈ້ງ ຊິຕຽມຊື້ທີ່ຊື້ທາງໃຫ້ລາວ ຖ້າບໍ່ທັນມື້ນີ້ກໍແມ່ນຖັດໄປມື້ໃໝ່ ແລ້ວແນວໃດກໍຈັ່ງວ່າກັນ ຢູ່ດີມີແຮງພີ່ນ້ອງ ແລະ ຝາກຕິດຕາມນຳກັນເດີ ໂດຍ ໂດຍ.